ຊິ່ງທາງດ້ານຄະນະກຳມະການແນວລາວສ້າງຊາດເມືອງຄຳ ແຂວງຊຽງຂວາງ ໄດ້ນຳກະຕ່າດອກໄມ້ເຂົ້າວາງທີ່ອະນຸສະຖານປະທານໄກສອນ ພົມວິຫານ. ໃນຕອນແລງຂອງວັນທີ 14 ພຶດສະພາ 2025 ຄະນະກຳມະການແນວລາວສ້າງຊາດເມືອງຄຳ ແຂວງຊຽງຂວາງ ໄດ້ເຂົ້າວາງກະຕ່າດອກໄມ້ຢູ່ທີ່ອະນຸສະຖານປະທານໄກສອນ ພົມວິຫານ ພາຍໃຕ້ການນຳພາຊີ້ນຳຂອງທ່ານ ພົມມາ ເທບທິລາດ ປະທານແນວລາວສ້າງຊາດເມືອງຄຳ, ມີທ່ານນາງ ບົວສີ ນາຖາວົງ ປະທານແນວລາວສ້າງຊາດແຂວງຊຽງຂວາງ ພ້ອມດ້ວຍຄະນະ ເນື່ອງໃນໂອກາດຈັດກອງປະຊຸມໃຫຍ່ຄັ້ງທີ 8 ໃນວັນທີ 15 ພຶດສະພາ 2025 ນີ້. ທັງນີ້ກໍເພື່ອເປັນການລະນຶກເຖິງຄຸນງາມຄວາມດີອັນເປັນປະເສີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເປັນແບບຢ່າງທີ່ດີໃຫ້ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ, ເວົ້າສະເພາະກໍຄືແນວລາວສ້າງຊາດ. ໂດຍຍາມໃດທ່ານກໍໄດ້ສຸມສະຕິປັນຍາ, ອຸທິດຊີວິດ, ຄວາມຮູ້ຄວາມສາມາດ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ, ມີຄວາມເຂັ້ມແຂງຕະຫຼອດມາ, ພ້ອມທັງເປັນການສະແດງຄວາມເຄົາລົບຮັກ, ກະຕັນຍູຮູ້ບຸນຄຸນ ຕໍ່ຜົນງານອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ທີ່ໄດ້ນຳພາປະຊາຊົນລາວທັງຊາດລຸກຮືຂຶ້ນຕໍ່ສູ້ກັບພວກຈັກກະພັດຕ່າງດ້າວ ຈົນໄດ້ຮັບໄຊຊະນະ ແລະ ນຳເອົາຄວາມຢູ່ເຢັນເປັນສຸກມາສູ່ປະຊາຊົນລາວບັນດາເຜົ່າ ໃນຕະຫຼອດໄລຍະຜ່ານມາ ທີ່ປະທານໄກສອນ ພົມວິຫານ ໄດ້ອຸທິດຕົນເພື່ອຊາດ, ເພື່ອປະຊາຊົນ ດ້ວຍນ້ຳໃຈບໍລິສຸດ, ມີຈິດໃຈເດັດດ່ຽວກ້າຫານ, ດຸໝັ່ນ, ປະຢັດ, ມີທັດສະນະມະຫາຊົນສະເໝີຕົ້ນສະເໝີປາຍ, ນຳພາທິດສະດີນັກວິທະຍາສາດ, ມີວິໄສທັດອັນກວ້າງໄກ, ກາຍເປັນຜູ້ນຳທີ່ດີເດັ່ນ, ເປັນບັນພະບຸລຸດຂອງຊາດລາວຈົນມາເຖິງປັດຈຸບັນນີ້.